ບາຍດີ ມື້ນີ້ເນາະ ບ່າວປັນກະໄດ້ມາງານດອງເນາະ ຖືວ່າງານດອງຢູ່ພາຍໃນບ້ານເນາະ. ບັນຍາກາດກະບໍ່ໃຫຍ່ປານໃດເນາະ ງານດອງກະງານແບບເລັກໆນ້ອຍໆ ເຮັດຕາມປະເພນີເນາະ. ອັນນີ້ຄືອາຫານການກິນທີ່ກະກຽມລ້ຽງແຂກ. ອ້າວ ສະບາຍດີຫົວໜ້າ ສະບາຍດີ. ໂອ້ ອັນນີ້ສຽງຕູ້ຈາກໃສເນາະນີ້ເນາະ? ຫົວໜ້າໂທນີ້ຄືບໍ່ຍິບເດ້. ໂອ້ ງານໜ້ານີ້ມີໂປຣແກຣມບໍ່ ງານໜ້ານີ້? ເອົາ ຈັ່ງໃດບ່າວປັນຊິພາຂຶ້ນໄປເບິ່ງເຈົ້າສາວເນາະ ກຳລັງແຕ່ງໂຕຢູ່. ອັນນີ້ຄືແຂກຜູ້ໃຫຍ່ເດີ ອັນນີ້ແຂກຜູ້ໃຫຍ່ເນາະ ເພິ່ນເປັນເຈົ້າພໍ່ລຸງຕາໃຫຍ່ທີ່ໄດ້ເຂົ້າມາ. ໄປ ບ່າວປັນຊິຂຶ້ນໄປເບິ່ງເຈົ້າສາວເນາະ ເບິ່ງງານທີ່ກຳລັງກະກຽມ. ອັນນີ້ຄືພາຂວັນເນາະ ອັນນີ້ງານດອງຂອງອັນນ່າ ພີ່ນ້ອງບ້ານຫົວນາຂອງພວກເຮົາ. ອັນນີ້ກະເຈົ້າຄູລຸງຕາໃຫຍ່ເດີ. ອັນນີ້ຄືພາຂວັນເນາະ. ເຈົ້າ ເຈົ້າ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງທຸກຄົນເດີ ສະບາຍດີ. ສະບາຍດີນະແມ່. ເອົາ ອັນນີ້ຄື ແມ່ນນີ້ ເຈົ້າສາວ. ອັນນີ້ພໍ່ເຖົ້າໃຫຍ່ເດີນີ້ເດີ ພໍ່ເຈົ້າສາວອັນນີ້. ເອົາໃສ່ເຈົ້າໄດ້ແລ້ວ ອັນນີ້ກະດອງໄດ້ ດອງສອງວ່າຊັ້ນນີ້. ເຈົ້າ ເຈົ້າ ຊິໄດ້ເຈົ້າສາວ ເຮົາຈະເຫັນເຈົ້າສາວນີ້. ອັນນີ້ບອກອີ່ຫຼ້າ ໂອ້ ເບິ່ງດ້ວຍເດ້ ເງີຍໜ້າເບິ່ງດ້ວຍອີ່ຫຼ້າ ອາຍຸຈັກປີແລ້ວນີ້ນາງ? ຮະ ອາຍຸຈັກປີແລ້ວ ອາຍຸຈັກປີລະ? 14 13 18 ປີ. ໂອ້ ອັນເຈົ້າບ່າວຢູ່ບ້ານໃດເນາະ ເຈົ້າບ່າວເດ້? 18 ບ້ານໂພນພິມ ເມືອງທ່າແຂກເຮົານີ້ເນາະ. ກຳລັງຕັ້ງໜ້າຕັ້ງຕາລໍເຈົ້າບ່າວຢູ່ຕອນນີ້. ຄືຊິດີອົກດີໃຈຫຼາຍເນາະ. ອັນນີ້ກະຄືແມ່ເນາະ ອັນນີ້ພີ່ນ້ອງປ້ອງປາຍເດີທີ່ມາຮ່ວມບັນດາງານດອງມື້ນີ້. ສະບາຍດີ ສະບາຍດີ. ເອົາ ສະບາຍດີທຸກຄົນ ສະບາຍດີ. ມີແຕ່ຜູ້ຍິ້ມແຍ້ມແຈ່ມໃສເນາະມື້ນີ້ເນາະ. ພາຂວັນກໍມີເຫຼົ້າເນາະພີ່ນ້ອງ ແລ້ວກໍມີໄກ່. ອັນນີ້ເຖິງວ່າງານຊິນ້ອຍ ແຕ່ວ່າກໍມີຄວາມໝາຍອັນຍິ່ງໃຫຍ່ເດີພີ່ນ້ອງເດີ. ເຮັດຕາມພາສາທີ່ອີງຕາມເສດຖະກິດເຮົາເນາະ. ປະເພນີຂອງບ້ານເຮົາເນາະ ແບບດັ້ງເດີມເລີຍ. ບໍ່ມີຫຍັງໄດ້ກິນ ເບຍປະມານຫົກຂວດ ເອົາແດງບໍ່ ແກງ ມີນ້ຳສົດ ມີນ້ຳເນາະ ເພື່ອຕ້ອນຮັບແຂກທີ່ມາ. ຕອນນີ້ເຂີຍກຳລັງແຫ່ມາເນາະ. ກຳລັງມາເນາະ ລໍຮັບເຈົ້າບ່າວເຈົ້າສາວ. ໃຫ້ແມ່ເອີຍ ຍ່າງຂານຳເຮຍເດີແມ່ເດີ. ອັນນີ້ຄືຮີດຄອງປະເພນີຂອງບ້ານເຮົາເນາະ. ອັນນີ້ກ່ອນເຈົ້າບ່າວຊິຂຶ້ນເຮືອນນີ້ຕ້ອງໄດ້ລ້າງຕີນຊະກ່ອນ. ຢູ່ກ້ອງໃບກ້ວຍນັ້ນຄືຊິມີຮີລັບເນາະ ພີ່ນ້ອງ. ຕອນນີ້ເຈົ້າບ່າວກຳລັງແຈກຊອງເນາະ, ຄັນວ່າບໍ່ແຈກຊອງນີ້ພາດບໍ່ໄດ້. ໃສ່ແອວເງິນ ໃສ່ແອວຄຳ. ຄົນຄືບໍ່ເດ້. ເອົາ ຖືວ່າພິທີສັກສິດເນາະ ຂຶ້ນໄປໄດ້ບາດນີ້ ຂຶ້ນເຮືອນໄດ້ບາດນີ້. ຕອນນີ້ເຂີຍກຳລັງແຫ່ມາເນາະ. ປະເພນີຂອງບ້ານເຮົາເນາະ ແບບດັ້ງເດີມເລີຍ. ທາງຫຼັງການກະບໍ່ມີຫຍັງໄດ້ຂຶ້ນ ເສຍປະມານຫົກຂວດ ແລ້ວກະມີນ້ຳແຂງ ມີນ້ຳສົດ ມີນ້ຳເນາະ ເພື່ອຕ້ອນຮັບແຂກທີ່ມາເຂົ້າໃນງານດອງ. ເອົາ ສະບາຍດີ ມື້ນີ້ເນາະ ບ່າວປັນກະໄດ້ມາງານດອງເນາະ ຖືວ່າງານດອງຢູ່ພາຍໃນບ້ານເນາະ. ບັນຍາກາດກະບໍ່ໃຫຍ່ປານໃດເນາະ ງານດອງກະງານແບບເລັກໆນ້ອຍໆ ເຮັດຕາມປະເພນີເນາະ. ອັນນີ້ຄືອາຫານການກິນທີ່ກະກຽມລ້ຽງແຂກ. ເອົາ ສະບາຍດີຫົວໜ້າ ສະບາຍດີ. ໂອ້ ອັນນີ້ສຽງຕູ້ຈາກໃສເນາະນີ້ເນາະ. ຫົວໜ້າໂທນີ້ຄືບໍ່ຍິບເດ້. ໂອ້ ງານໜ້ານີ້ມີໂປຣແກຣມບໍ່ ງານໜ້ານີ້? ເອົາ ຈັ່ງໃດບ່າວປັນຊິພາຂຶ້ນໄປເບິ່ງເຈົ້າສາວເນາະ ກຳລັງແຕ່ງໂຕຢູ່. ອັນນີ້ຄືແຂກຜູ້ໃຫຍ່ເດີ. ອັນນີ້ແຂກຜູ້ໃຫຍ່ເນາະ ເພິ່ນເປັນເຈົ້າພໍ່ລຸງຕາໃຫຍ່ທີ່ໄດ້ເຂົ້າມາ. ໄປ ບ່າວປັນຊິຂຶ້ນໄປເບິ່ງເຈົ້າສາວເນາະ ເບິ່ງງານທີ່ກຳລັງກະກຽມ. ອັນນີ້ຄືພາຂວັນເນາະ ອັນນີ້ງານດອງຂອງອັນນ່າ ພີ່ນ້ອງບ້ານຫົວໜ້າຂອງພວກເຮົາ. ອັນນີ້ກໍ ອັນນີ້ເຂົາເຈົ້າຄົວລຸງຕາໃຫຍ່ເດີ. ອັນນີ້ຄືພາຂວັນເນາະ. ເຈົ້າ ເຈົ້າ. ສະບາຍດີ ສະບາຍດີພໍ່ແມ່ພີ່ນ້ອງທຸກຄົນເດີ ສະບາຍດີ. ສະບາຍດີນະແມ່. ເອົາ ອັນນີ້ຄື ແມ່ນນີ້ ເຈົ້າສາວ. ອັນນີ້ພໍ່ເຖົ້າໃຫຍ່ເດີນີ້ເດີ ພໍ່ເຈົ້າສາວອັນນີ້. ເອົາໃສ່ເຈົ້ານັ້ນແຫຼະ ອັນນີ້ກະດອງໄດ້ ດອງສອງວ່າຊັ້ນ. ເຈົ້າ ເຈົ້າ. ຊິໄດ້ເຈົ້າສາວ ເຮົາຈະເຫັນເຈົ້າສາວນີ້. ເຈົ້າສາວກໍໄດ້. ອັນນີ້ບອກອີ່ຫຼ້າ ໂອ້ ເບິ່ງດ້ວຍເດ້ ເງີຍໜ້າເບິ່ງດ້ວຍອີ່ຫຼ້າ ອາຍຸຈັກປີແລ້ວນີ້ນາງ? ຮະ? ອາຍຸຈັກປີແລ້ວ? ອາຍຸຈັກປີລະ? 14 13 18 ປີ. ໂອ້ ອັນເຈົ້າບ່າວຢູ່ບ້ານໃດເນາະ? ເຈົ້າບ່າວເດ້ ບ້ານພຸນພິມ ເມືອງທ່າແຂກເຮົານີ້ເນາະ. ກຳລັງຕັ້ງໜ້າຕັ້ງຕາລໍເຈົ້າບ່າວຢູ່ຕອນນີ້. ຄືຊິດີອົກດີໃຈຫຼາຍເນາະ. ອັນນີ້ກະຄືແມ່ເນາະ. ອັນນີ້ພີ່ນ້ອງປ້ອງປາຍເດີ ທີ່ມາຮ່ວມບັນດາງານດອງມື້ນີ້. ສະບາຍດີ ສະບາຍດີ. ເອົາ ສະບາຍດີທຸກຄົນ ສະບາຍດີ. ມີແຕ່ຜູ້ຍິ້ມແຍ້ມແຈ່ມໃສເນາະມື້ນີ້ເນາະ. ພາຂວັນກໍມີເຫຼົ້າເນາະພີ່ນ້ອງ ແລ້ວກໍມີໄກ່. ອັນນີ້ເຖິງວ່າງານຊິນ້ອຍ ແຕ່ວ່າກໍມີຄວາມໝາຍອັນຍິ່ງໃຫຍ່ເດີພີ່ນ້ອງເດີ. ເຮັດຕາມພາສາທີ່ອີງຕາມເສດຖະກິດເຮົາເນາະ. ເອົາ ສະບາຍດີ ມື້ນີ້ເນາະ ບ່າວປັນກະໄດ້ມາງານດອງເນາະ ຖືວ່າງານດອງຢູ່ພາຍໃນບ້ານເນາະ. ບັນຍາກາດກະບໍ່ໃຫຍ່ປານໃດເນາະ ງານດອງກະງານແບບເລັກໆນ້ອຍໆ ເຮັດຕາມປະເພນີເນາະ. ອັນນີ້ຄືອາຫານການກິນທີ່ກະກຽມລ້ຽງແຂກ. ເອົາ ສະບາຍດີຫົວໜ້າ ສະບາຍດີ. ໂອ້ ອັນນີ້ສຽງຕູ້ຈັກໃສເນາະນີ້ເນາະ. ຫົວໜ້າໂທນີ້ຄືບໍ່ຍິບເດ້. ໂອ້ ງານໜ້ານີ້ມີໂປຣແກຣມບໍ່ ງານໜ້ານີ້? ເອົາ ເຈົ້າໄດ້ບ່າວປັນຊິພາຂຶ້ນໄປເບິ່ງເຈົ້າສາວເນາະ ກຳລັງແຕ່ງໂຕຢູ່. ອັນນີ້ຄືແຂກຜູ້ໃຫຍ່ເດີ. ອັນນີ້ແຂກຜູ້ໃຫຍ່ເນາະ ເພິ່ນເປັນເຈົ້າຄົວລຸງຕາໃຫຍ່ທີ່ໄດ້ເຂົ້າມາ. ໄປ ບ່າວປັນຊິຂຶ້ນໄປເບິ່ງເຈົ້າສາວເນາະ ເບິ່ງງານທີ່ກຳລັງກະກຽມ. ອັນນີ້ຄືພາຂວັນເນາະ ອັນນີ້ງານດອງຂອງອັນນ່າ ພີ່ນ້ອງບ້ານຫົວນາຂອງພວກເຮົາ. ອັນນີ້ກະເຈົ້າຄົວລຸງຕາໃຫຍ່ເດີ. ອັນນີ້ຄືພາຂວັນເນາະ. ເຈົ້າ ເຈົ້າ. ສະບາຍດີ ສະບາຍດີພໍ່ແມ່ພີ່ນ້ອງທຸກຄົນເດີ ສະບາຍດີ. ສະບາຍດີນະແມ່. ເອົາ ອັນນີ້ຄື ແມ່ນນີ້ ເຈົ້າສາວ. ອັນນີ້ພໍ່ເຖົ້າໃຫຍ່ເດີນີ້ເດີ ພໍ່ເຈົ້າສາວອັນນີ້. ເອົາໃສ່ເຈົ້ານັ້ນແຫຼະ ອັນນີ້ກະດອງໄດ້ ດອງສອງວ່າຊັ້ນ. ເຈົ້າ ເຈົ້າ. ຊິໄດ້ເຈົ້າສາວ ເຮົາຈະເຫັນເຈົ້າສາວນີ້. ເຈົ້າສາວກໍໄດ້. ອັນນີ້ບອກອີ່ຫຼ້າ ໂອ້ ເບິ່ງດ້ວຍເດ້ ເງີຍໜ້າເບິ່ງດ້ວຍອີ່ຫຼ້າ ອາຍຸຈັກປີແລ້ວນີ້ນາງ? ຮະ? ອາຍຸຈັກປີແລ້ວ? ອາຍຸຈັກປີລະ? 14 13 18 ປີ. ໂອ້ ອັນເຈົ້າບ່າວຢູ່ບ້ານໃດເນາະ? ເຈົ້າບ່າວເດ້ ບ້ານພຸນພິມ ເມືອງທ່າແຂກເຮົານີ້ເນາະ. ກຳລັງຕັ້ງໜ້າຕັ້ງຕາລໍເຈົ້າບ່າວຢູ່ຕອນນີ້. ຄືຊິດີອົກດີໃຈຫຼາຍເນາະ. ອັນນີ້ກະຄືແມ່ເນາະ. ອັນນີ້ພີ່ນ້ອງປ້ອງປາຍເດີ ທີ່ມາຮ່ວມບັນດາງານດອງມື້ນີ້. ສະບາຍດີ ສະບາຍດີ. ເອົາ ສະບາຍດີທຸກຄົນ ສະບາຍດີ. ມີແຕ່ຜູ້ຍິ້ມແຍ້ມແຈ່ມໃສເນາະມື້ນີ້ເນາະ. ພາຂວັນກໍມີເຫຼົ້າເນາະພີ່ນ້ອງ ແລ້ວກໍມີໄກ່. ອັນນີ້ເຖິງວ່າງານຊິນ້ອຍ ແຕ່ວ່າກໍມີຄວາມໝາຍອັນຍິ່ງໃຫຍ່ເດີພີ່ນ້ອງເດີ ເຮັດຕາມພາສາທີ່ອີງຕາມເສດຖະກິດເຮົາເນາະ.